ເສລີ. ແປກບໍ່ພວກເຈົ້າ? ພວກເຈົ້າແປກ. ຄົນລາວມັກອວດໂອງທະນົງໂຕ. ຈຸດໜັກກໍເປັນບັກອັງເຕີນນັ້ນແຫຼະ. ບັກລາວ ບັກອັນໂຕນລາວຫັ້ນນະ ບັກທີ່ຮຽນມາຈາກໂຊວຽດຣັດເຊຍນັ້ນນະ ບັກນີ້ຍັງບໍ່ປ່ຽນ ສັນດານມັນຍັງບໍ່ປ່ຽນ. ມັນກິນສະໜຸກຢູ່ສະໜຸກ ຕອນນີ້ນະ ມັນຂາຍບໍ່ແຮ່ກິນ ມັນຂຸດຄົ້ນກິນ ມັນຂາຍຊາດກິນ ມັນອວດໂອງທະນົງໂຕວ່າມັນມີເກັ່ງວ່າຄວາມຮູ້. ມັນດູຖູກປະໝາດວ່າອາເມລິການີ້ຂໍຂຶ້ນດາວທຽມ ຂໍຂຶ້ນອາວະກາດນຳຣັດເຊຍ. ອາເມລິກາບໍ່ມີອາວະກາດຂຶ້ນ ຕ້ອງຂໍຂຶ້ນນຳຣັດເຊຍ ຍານອາວະກາດນານາຊາດ. ຣັດເຊຍເພິ່ນເກັ່ງຫຼາຍດຽວນີ້ ອັນໃດກໍເກັ່ງເບິດ. ອັນນີ້ຄວາມຄິດຄວາມເວົ້າຂອງບັກອັນເຕີນເດີພີ່ນ້ອງເດີ ວ່າອາເມລິການີ້ບໍ່ສາມາດຂຶ້ນຍານອາວະກາດໄດ້. ບໍ່ ເຂົາເຮັດອາວະກາດ ບໍ່ແມ່ນອາເມລິກາເຮັດ ບໍ່ແມ່ນຣັດເຊຍເຮັດເດີ. ເຫັນບໍ່ລະ? ດັ່ງນັ້ນມັນເວົ້າ ແຕ່ວ່າມັນບໍ່ເຫັນຄວາມຕາຍຂອງຣັດເຊຍຫັ້ນນະ ເປັນຕາຫົວແມ່ນບໍ່? ໄປເບິ່ງແມ້ ບັກອັນເຕີນມັນຂຽນ ມັນບອກອາເມລິກາຂໍຂຶ້ນ ຂໍນົບຂໍຂາບຣັດເຊຍວ່າຊັ້ນ ຢາກຂຶ້ນອາວະກາດ. ມັນເວົ້າຈັ່ງຊັ້ນເດ້ ເຂົາຄິດຈັ່ງຊັ້ນເດ້. ດັ່ງນັ້ນຄົນລາວທີ່ມາຈາກເມືອງລາວຈັ່ງເວົ້າໃຫຍ່ ເວົ້າເກີນໂຕ ເວົ້າອວດ ເວົ້າໂອ້ ເວົ້າບວດມົງ ຕົວະ ສຸດແສນຕົວະ ຕົວະໃຫ້ໂລກນີ້ ເຂົາບໍ່ໄດ້ຕາບອດ ເຂົາບໍ່ໄດ້ຫູໜວກໂລກນີ້ນະ ແຕ່ມັນກໍຍັງບ້າຕົວະຈົນໄດ້ພີ່ນ້ອງ. ບ້າຕົວະບ້າຫຼອກ ດັ່ງພວກທູດ ພວກຂີ້ທູດ ຊິມາຫຼອກຄົນລາວ ຊິມາຕົວະຄົນລາວ ຊິມາຫາຄົນລາວ ຊິມາຍົວະເຍົ້າຄົນລາວຫັ້ນ. ຕົວະຄັ້ງໜຶ່ງ ຕົວະຄັ້ງສອງ ຕົວະຈົນຕາຍ ຈົນຮອດມື້ຕາຍ. ຄົນລາວຜູ້ມີຫົວໃຈ ຜູ້ໃຈວໍ່ແວ່ ຜູ້ໃຈເບົາຫັ້ນນະ ກໍເຊື່ອ ອອນຊອນໄປນຳເຂົາ. ດັ່ງພວກບັກໜ້າຈືດ ບັກໜ້າແຫຼມນີ້ແຫຼະ ມັນອອນຊອນນຳເຂົາ ມັນຫວັງວ່າຊິມາຕົວະແທ້ເຮົານີ້ນະ ມັນຫວັງກອບໂກຍ ມັນຫວັງຂູດຮີດ ມັນຫວັງດູດເລືອດ. ບັກປີງດູດເລືອດ ບັກກາຝາກ ບັກໜ້າຈືດກັບບັກໜ້າແຫຼມນີ້ນະ ຂ້າພະເຈົ້າສາບແຊ່ງມັນໄປເລື້ອຍໆ ພວກບັກໜ້າຈືດໜ້າແຫຼມນີ້ນະ. ມັນເຮັດຕົງກັນຂ້າມພີ່ນ້ອງ ມັນເຮັດແນວບໍ່ດີ. ແມ່ນແລ້ວ ມັນເວົ້າວ່າອາເມລິກາຂໍທານນຳຣັດເຊຍ ຂໍຂຶ້ນດາວທຽມ ຂໍຂຶ້ນອາວະກາດ ຂໍຂຶ້ນຍານອາວະກາດນຳຣັດເຊຍວ່າຊັ້ນ. ອັນນັ້ນມັນການຮ່ວມມືລະຫວ່າງປະເທດ ອັນນັ້ນ ເຂົາບໍ່ມີພົມແດນໂຕນັ້ນ ມີຣັດເຊຍ ມີຈີນ ມີໃຜກໍຂຶ້ນນຳກັນ ເຂົາຄົ້ນຄວ້າ ເຂົາຂຶ້ນນຳກັນ ເປັນຍານອາວະກາດນານາຊາດທີ່ເຂົາສ້າງຂຶ້ນ ແຕ່ມັນເງິນອາເມລິການັ້ນແຫຼະສ້າງ ເຫັນບໍ່ລະ? ເພື່ອເອັກສະເປີຣິເມັນເຕ້ ເຂົາຮ້ອງ ເພື່ອຮຽນຮູ້ ເພື່ອພັດທະນາການເລື່ອງອາວະກາດ. ນີ້ ອັນນີ້ມັນສຳຄັນເດ້ພີ່ນ້ອງຄົນ ມັນຂີ້ໂມ້ພິລຶກພິລ້ຳເດ້. ແຕ່ລະຄົນລາວເຮົາຢູ່ໃນຕ່າງປະເທດ ມາຮອດບ່ອນຈະເລີນແລ້ວ ບໍ່ຈັກວ່າຕົວເອງຈະເລີນ. ວ່າຄົນລາວຢູ່ເມືອງລາວທຸກ ເຂົາທຸກ ປະຊາຊົນ ແຕ່ວ່າເປັນຫຍັງພວກຮັ່ງນະມັນຈັ່ງອວດໂມ້? ເປັນຫຍັງເພິ່ນຈັ່ງໂຄສະນາຊວນເຊື່ອ? ພີ່ນ້ອງເຂົາໄດ້ກິນໄດ້ຢາກ ໄດ້ຕົ້ມໄດ້ຕຸນ ໄດ້ຫຼອກໄດ້ລວງ ໄດ້ຂາຍຊາດກິນ ເຂົາສວຍໂອກາດນະ ພວກສວຍໂອກາດນີ້ໄປອວດໂອງແຫຼະ ໄດ້ຂາຍດິນຂາຍດອນ ກາຍມາເປັນມະຫາເສດຖີ ຂາຍດິນຂອງຄົນອື່ນທີ່ເຂົາໂຕນໜີເອົາຂອງເຂົາ ຍຶດດິນເຂົາເອົາຂອງເຂົາ. ແລ້ວພີ່ນ້ອງຄິດວ່າປຸ້ນດິນຄົນນີ້ນະ ເອົາດິນຄົນນີ້ນະ ມັນດີບໍ່? ເຈົ້າຂອງເຂົາກາຍເປັນອົບພະຍົບ ເຈົ້າໄປເອົາຂອງເຂົາ. ກ່າວຫາທາງການເມືອງວ່າເຂົາເປັນປະຕິການ, ກ່າວຫາການເມືອງວ່າເຂົາຄົນຂາຍຊາດ. ບາດແລ້ວໂຕເອງເປັນນັກ ເປັນໂຈນ ເປັນປຸ້ນເອົາດິນເຂົາມາຂາຍ ຮັ່ງມີເປັນດີຂຶ້ນມາ. ຮັ່ງມີເປັນດີຂຶ້ນມາແລ້ວ ອວດໂອງທະນົງໂຕວ່າໂຕເອງນີ້ເປັນຄົນຊັ້ນສູງ. ລ່ຳລວຍໄດ໋ ພວກຢູ່ເມືອງລາວວ່າຊັ້ນໄດ໋ ເຂົາລ່ຳລວຍໄດ໋. ເຂົາຮັ່ງມີໄດ໋ ເພິ່ນມາໂຄສະນານະ. ຂອບໃຈເດີອາມິໂກະເດີ ໃຫ້ກາແຟມາກຳລັງໃຈລຸງເນາະ ເມື່ອຍມາຫຼາຍມື້ ໄດ້ອີກແລ້ວ ກາແຟໄດ້ 20 ໂດລາມື້ນີ້ນະ. ຂອບອົກຂອບໃຈຫຼາຍໆ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ເຈົ້າໂຊກເຈົ້າລາບເດີ. ລຸງເມື່ອຍຫຼາຍສອງສາມມື້ມານີ້ນະ ມື້ນີ້ແຕ່ວ່າອົດຕ້ອງມາເວົ້າ ເພື່ອວ່າໃຫ້ລູກຫຼານໄດ້ຍິນສຽງເນາະ ບໍ່ໃຫ້ຂາດ. ໂອເຊ ແມ່ນເອື້ອຍເນາະ ຂອບໃຈຍາປ້າເດີ ຂອບໃຈຍາປ້າທີ່ໃຫ້ກຳລັງໃຈມາເດີ ໃຫ້ກາແຟມາເດີ Thank you ຂອບໃຈຫຼາຍໆ ໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ເພິ່ນໂຊກເພິ່ນລາບ ເພິ່ນອາຍຸໃຫ້ເຂັ້ມແຂງ ສຸຂະພາບເຂັ້ມແຂງ ຢູ່ດີມີແຮງເດີ. ຢູ່ເປັນກຳລັງອົກກຳລັງໃຈກັນເນາະ. ນີ້ແຫຼະພີ່ນ້ອງ ເວົ້າຈັ່ງຊັ້ນແຫຼະ ເວົ້າແບບບໍ່ອາຍນະ. ບາດນີ້ເດັກນ້ອຍເກີດມາລຸ້ນຫຼັງນີ້ ເກີດປີ 1980 ນີ້ນະ ກໍບໍ່ຮູ້ຈັກໄດ໋ວ່າອັນໃດເປັນອັນໃດໄດ໋. ເພາະວ່າຕອນປ່ຽນແປງການປົກຄອງ ຕອນມັນຍຶດອຳນາດ ຕອນມັນເອົາຂອງຄົນຫັ້ນນະ ເຂົາບໍ່ທັນເກີດ. ຄົນເກີດມາກ່ອນມັນຊິມີຄວາມຮູ້ຄວາມຫຼັກ ກ່ອນມັນຊິເຂົ້າອົກເຂົ້າໃຈນະ ມັນຕ້ອງ 20 ປີຂຶ້ນເມືອ 21 22 23 ປີຂຶ້ນເມືອ. ໂອ້ ເພິ່ນໄປທ່ຽວຢູໂຣບ ເປັນຈັ່ງໃດ ມ່ວນບໍ່ຍາປ້າ? ໄປທ່ຽວມານະ ໄປທ່ຽວທາງຢູໂຣບ ມັນຮ້ອນເນາະ ໄປຕອນຮ້ອນເນາະ ຕອນນັ້ນມັນຮ້ອນໄດ໋. ນີ້ແຫຼະພີ່ນ້ອງ ເຂົາຕົວະ ເຂົາຕົ້ມ ເຂົາຫຼອກ ເຈົ້າໄລ່ຄົນໜີຈາກປະເທດເປັນລ້ານສອງລ້ານຄົນແຫຼະ ຈະໄປຍຶດເອົາດິນເຂົາມາຂາຍນະ. ເຈົ້າກາຍເປັນມະຫາເສດຖີ ຄືບັກຄຳໄຕກາຍເປັນມະຫາເສດຖີ ໄປຍຶດເອົາດິນດອນເຂົາ ເຮືອນຄົນ ດິນຄົນ ເອົາເບິດ ເອົາຂອງຜູ້ນັ້ນຜູ້ນີ້ ມາແລ້ວໃຫ້ຕ່າງປະເທດມາລະຂາຍ ຂາຍໃຫ້ຕ່າງປະເທດ ໃຫ້ເຈັກ ໃຫ້ຈີນ ໃຫ້ພວກນາຍທຶນໜ້າເລືອດເຂົ້າມາ. ຜູ້ໃດກໍຢ່າ ຊິເປັນໄທບໍ ຊິເປັນຈີນບໍ ຊິເປັນຈີນມາຈາກຈີນບໍ ຊິເປັນຈີນມາຈາກໄທບໍ ຊິເປັນແກວມາຈາກຫວຽດນາມບໍ ມາຊື້ເອົາດິນລາວແລ້ວຮັ່ງມີເປັນດີ. ເຫັນບໍ່ລະ? ໄດ້ຂາຍດິນແລ້ວເປັນມະຫາເສດຖີ. ມັນບໍ່ແມ່ນການລວຍເດ້ ມັນເປັນຄວາມໜ້າອາຍເດ້ພີ່ນ້ອງ. ຖາມວ່າຖ້າຄົນດີນັ້ນ ເຈົ້າຊິກ້າເອົາດິນໝູ່ມາຂາຍບໍ່? ບໍ່ແມ່ນຂອງເຈົ້າມາແຕ່ເກີດ, ບໍ່ແມ່ນຂອງຄອບເຈົ້າ, ບໍ່ແມ່ນຂອງພໍ່ແມ່ເຈົ້າ. ເປັນດິນທີ່ເຂົາປະໄວ້, ເຈົ້າຂອງເຂົາຍັງຢູ່, ເຂົາບໍ່ທັນຕາຍ, ເຂົາຢູ່ຕ່າງປະເທດ. ນີ້ແຫຼະ ຄວາມຈິງມັນເປັນແບບນີ້ພີ່ນ້ອງ. ຂ້າພະເຈົ້າກໍໄດ້ຍິນ ລາວເວົ້າວ່າ ອັນນີ້ຫຼານຊາຍກູມາແຕ່ປະເທດລາວເດີ ເວົ້າເດີ. ຂ້າພະເຈົ້າໄດ້ຍິນຄຳເວົ້າຄຳນີ້ ຂ້າຈະຈັບຢາກມາເວົ້າໃຫ້ຟັງ. ລາວວ່າ ພວກຢູ່ນີ້ເຂົາກໍຮັ່ງໄດ໋ດຽວນີ້ວ່າຊັ້ນ. ພໍ່ລຸງເອີຍ ເຂົາຮັ່ງໄດ໋ວ່າຊັ້ນ. ລາວເອງກໍຮັ່ງ ແລ້ວຈັ່ງໄດ້ມາຕ່າງປະເທດ ລາວຮັ່ງໄດ໋. ລາວວ່າຈັ່ງຊີ້ ຂ້າພະເຈົ້າຈັບຄວາມເວົ້າລາວ. ລາວວ່າເຂົາຮັ່ງ ເຂົາຮັ່ງແນວໃດວ່າຊັ້ນ? ຮັ່ງຂາຍດິນ. ດິນຕອນເພິ່ນໜີໄປຫັ້ນນະ ເພິ່ນປະໄວ້ເບິດ. ຜູ້ຢູ່ນັ້ນລະຮັ່ງວ່າຊັ້ນ. ເພາະວ່າຄືກັນກັບໝໍໜຶ່ງທີ່ວ່າຂາຍດິນແລ້ວມາຢູ່ການາດານີ້ແຫຼະ. ຂາຍດິນຂາຍດອນ ຮັ່ງມີເປັນເສດຖີມາຢູ່ການາດານີ້ນະ. ແຕ່ວ່າຂາຍດິນຂາຍດອນນີ້ກໍໄດ້ ເພາະວ່າພວກສະນານິກອນນີ້ນະ ພວກຈຸ້ມເຈື້ອສະນານິກອນນີ້ແຫຼະ ໜີເບິດ. ບາດນີ້ຜູ້ຢູ່ນະບໍ່ຮູ້ທີ່ຮູ້ແດນດອກ. ແຕ່ວ່າກະຕົກມໍລະດົກໃສ່ຜູ້ນັ້ນນະ ຜູ້ນັ້ນເອົາເບິດດິນດອນຕອນຫຍ້ານະ. ມັນເອົາມາຂາຍແລ້ວກາຍເປັນເສດຖີເດ້ບັດ. ຂາຍເປັນຫຼາຍຮ້ອຍລ້ານ ຫຼາຍລ້ານວ່າຊັ້ນໄປ 20 30 ລ້ານ ສົມມຸດຈັ່ງຊີ້ນະ. ກະຮັ່ງມີແຫຼະ ກະມາອວດແຫຼະ ວ່າຕົວເອງເປັນເສດຖີ ວ່າຕົວເອງເປັນຄົນຊັ້ນສູງ. ແຕ່ເຈົ້າຄິດເບິ່ງ ນ້ຳຕາຂອງຄົນທີ່ເຂົາໜີໄປນະ ເຂົາປະມໍລະດົກຕົກທອດ ເຂົາໜີດ້ວຍຄວາມຈຳເປັນຫັ້ນນະ. ເຈົ້າຜູ້ຢູ່ນີ້ຂາຍດິນເຂົາກິນນີ້ ເຈົ້າຊິວ່າເຈົ້າດີຫວາ? ມັນບໍ່ແມ່ນມໍລະດົກເຈົ້າ ມັນບໍ່ແມ່ນເຈົ້າຫາມາໂດຍແຮງເຈົ້າ ເຈົ້າເອົາຂອງເຂົາ. ລາວກໍເວົ້າວ່າຈັ່ງຊີ້ ຂາຍດິນແລ້ວ ໄປອົດສະຕຣາລີ ໄປເຫັນເຈົ້າຂອງເຂົາ ເລີຍເອົາເງິນໄປໃຫ້ເຂົາ 8,000 ວ່າຊັ້ນ 8,000 ໂດລາ. 8,000 ໂດລາ ຖືວ່າຫຼາຍເດ້ ຖືວ່າໃຈກວ້າງເດ້ ເອົາໄປໃຫ້ເຈົ້າຂອງເຂົາ 8,000 ໂດລາ. ແຕ່ໂຕເອງຫັ້ນຂາຍໄດ້ 8 ລ້ານ ເອົາໃຫ້ເຂົາ 8,000. ຟັງເດ້ ແລ້ວມັນເໝາະສົມບໍ່ກັບຄວາມຄິດ ອັນນີ້ມັນບໍ່ເໝາະສົມເດ້ ບໍ່ແມ່ນເວົ້າ ອັນນີ້ຄວາມເວົ້າຂອງຫຼານເດີ ແຕ່ວ່າເມືອງລາວມັນເປັນແບບນີ້ ອັນນີ້ ພຶດຕິກຳ ພຶດຕິການທີ່ມັນເກີດຂຶ້ນຈາກລັດຖະບານແບບນີ້ນະ ພວກທ່ານຄິດວ່າມັນຖືກຫວາ? ບໍ່ຖືກເດ້ ພີ່ນ້ອງກໍບໍ່ຖືກ. ເຈົ້າຂອງເຂົາຫັ້ນນະ ເຂົາຊິໜີໄປໃສກະຢ່າ ເຂົາໜີລົ້ມໜີຕາຍ ໜີຈາກການໄລ່ລ່າ ເຫັນບໍ່? ເຮົາບໍ່ສາມາດເອົາຂອງເພິ່ນມາເປັນຂອງໂຕ ບູຮານເວົ້າ. ຄັນເຂົາບອກວ່າໃຫ້ເຈົ້າເຄິ່ງຕໍ່ເຄິ່ງນັ້ນ ຂ້າພະເຈົ້ານີ້ ຖ້າຂ້າພະເຈົ້າຢູ່ນະ ຮັກສາດິນໃຫ້ເຂົານະ ເຈົ້າຂອງເຂົາຫັ້ນນະ ຂ້າພະເຈົ້ານີ້ຊິໃຫ້ 50-50 ຫຼືວ່າໃຫ້ສອງສ່ວນ ສູງສຸດແບ່ງເປັນສາມສ່ວນ ຂ້າພະເຈົ້າຜູ້ຮັກສານີ້ ຊິເອົາສ່ວນໜຶ່ງໃຫ້ເຂົາສອງສ່ວນ ເພາະເປັນຂອງເຂົາ ເຈົ້າຂອງດິນ. ເຫັນບໍ່? ອັນນີ້ແຫຼະ ມັນເປັນແບບນັ້ນ ແມ່ນບໍ່ ອາມິໂກ? ມັນເປັນບາບກິນຫົວເດ້ ແມ່ນບໍ່? ເຈົ້າຂອງເຂົານັ້ນ ອັນນັ້ນເພິ່ນຍັງວ່າເພິ່ນໃຈດີເດ້ ໃຫ້ 8,000 ນັ້ນ ຖືວ່າໃຈດີ ລາວກໍໃຈກວ້າງນຳວ່າຊັ້ນ. ກັບຄືນໄປເຫັນເຈົ້າຂອງເຂົາ ຫຼືເອົາໄປໃຫ້ເຂົາ ອີ່ຕົນເຂົາ ໃຫ້ເງິນເຂົາ ລາວວ່າ. ເລີຍຂ້າພະເຈົ້າກໍເລີຍໄດ້ໂອກາດເວົ້າຂຶ້ນມາວ່າ ຜູ້ໜຶ່ງເວົ້າວ່າ ອ້າວ ເປັນຫຍັງຈັ່ງໜີປະ ເປັນຫຍັງຈັ່ງບໍ່ຂາຍ ຝາກພີ່ຝາກນ້ອງໄວ້ ກໍຝາກພີ່ຝາກນ້ອງຫັ້ນແຫຼະ ແຕ່ພີ່ນ້ອງກໍໄວ້ໃຈບໍ່ໄດ້. ຂ້າພະເຈົ້າກໍເລີຍວ່າຈັ່ງຊີ້ນະ ນ້ອງຈັນທະວີ ພີ່ນ້ອງກໍຄັນຈະໄປເວົ້າໃຫ້ເຂົາຟັງນະ ໃນເມື່ອບາງຄົນພີ່ນ້ອງກໍບໍ່ເປັນໃຈເຮົາໄດ໋ ໄປລາຍງານເຈົ້າໜ້າທີ່ໄດ໋ ໃຫ້ມາຈັບເຮົານະ ມີໄດ໋ ຄົນໄປບອກພີ່ນ້ອງແລ້ວເຂົາມາຈັບຫັ້ນນະ. ຢາກບອກຢາກສັ່ງພີ່ສັ່ງນ້ອງ ໄປສັ່ງເຂົາແລ້ວເຂົາຈັບນະ. ຂ້າພະເຈົ້ານີ້ນະ ເຫັນຫຼາຍຄົນເລີຍຖືກຈັບ ຍ້ອນໄປບອກພີ່ບອກນ້ອງ ລາພີ່ລານ້ອງວ່າຊັ້ນໄປ ຖືກເຂົາຈັບ. ຄັນພີ່ນ້ອງດີມັນຈະບໍ່ໄດ້ຈັບ. ອັນນີ້ແຫຼະ ຍາທ່ານງອນເພິ່ນຈັ່ງເວົ້າວ່າ ລາວສູ່ເຈົ້ານີ້ມັນເນລະຄຸນກັນ ເພິ່ນວ່າ. ຟັງຄຳເວົ້າຂອງຍາທ່ານງອນເດີ. ເຫັນບໍ່ລະພີ່ນ້ອງ? ມັນເນລະຄຸນກັນແນວໃດ? ຄືເພິ່ນເວົ້າມື້ກີ້ນີ້ແຫຼະ ພະເຈົ້າແຜ່ນດິນລາວ ໃຫ້ສຸພັນນະວົງມາຈາກຊຽງຂວາງຊຳເໜືອມາຢູ່ວຽງຈັນ ແລ້ວເພິ່ນເຮັດຫຍັງ? ເອົາລົດໃຫ້ ເອົາບ້ານໃຫ້ ເອົາດິນໃຫ້ ຈ່າຍຄືນຫຼັງ 23 ປີ ຈ່າຍເງິນເດືອນໃຫ້ພວກລາວແດງ 23 ປີ. ມັນຖືກຄວາມຍາທ່ານງອນເວົ້າແລ້ວນີ້. ຈ່າຍເງິນເດືອນໃຫ້ມັນກິນ, ຍົກລະດັບໃຫ້ມັນເປັນລັດຖະມົນຕີ, ໃຫ້ມັນໄປນັ່ງໃນສະພາ, ເອົາໝາວັດ ເອົາໝາມານັ່ງໃນສະພາ, ເອົາໂຈນມານັ່ງໃນສະພາ. ສຸດທ້າຍມັນກໍຫັກຫຼັງເຈົ້າ, ເນລະຄຸນເຈົ້າ, ຂ້າເຈົ້າ. ເຫັນແລ້ວບໍ່? ອັນນີ້ແຫຼະ ເຂົາຮ້ອງວ່າເນລະຄຸນ. ຂ້າກັນເອງຍ້ອນແກວລ້າງສະໝອງ ແມ່ນ ຍ້ອນຣັດເຊຍໂຊວຽດລ້າງສະໝອງ, ຍ້ອນລັດທິ. ຂ້າຄົນດີ, ຂ້າພີ່ຂ້ານ້ອງຕົວເອງ, ຫາເລື່ອງໃສ່ ວ່າເປັນຈັກກະພັດ, ວ່າເປັນອາເມລິກາ, ວ່າເປັນປະຕິການ. ຕັ້ງແຕ່ກີ້ຂ້າພະເຈົ້າກໍຍັງບໍ່ຮູ້ຈັກຫຍັງວ່າປະຕິການແມ່ນຫຍັງ. ຍາທ່ານງອນເວົ້າຖືກແມ່ນບໍ່? ປະຕິການແມ່ນຫຍັງກໍບໍ່ຮູ້. ປະຕິການໝາຍຄວາມວ່າຜູ້ທີ່ບໍ່ຍອມຮັບຄວາມທີ່ມັນຫາໃສ່. ເຂົາຕໍ່ຕ້ານການກ່າວຮ້າຍ, ການໃສ່ຄວາມ. ປະຕິກິລິຍາແມ່ນມີພຶດຕິກຳບໍ່ຮັບ, ບໍ່ຍອມ, ບໍ່ແມ່ນ, ບໍ່ເອົາ. ເລີຍກາຍເປັນປະຕິການ, ປະຕິກິລິຍາ. ເດ້ ນີ້ແຫຼະ ມັນຫາເລື່ອງໃສ່ທຸກສິ່ງທຸກຢ່າງ, ຫາວ່າເຮົາເປັນຈັກກະພັດ, ຫາວ່າເຮົາເປັນຄົນອັນນັ້ນອັນນີ້. ເຮົາໄປຊື້ດິນແຕ່ 1996 ໄວ້ຂາຍໝົດ, ຫອບເງິນມາອາເມລິກາໝົດ, ສະບາຍຊາວນາລຸງ. ແມ່ນ, ກໍເຫັນຫຼາຍຄົນໄປຊື້ຕອນນັ້ນມັນຖືກ, ລຸງກໍຝາກໄປຊື້ຄືກັນ, ແຕ່ວ່າໄປແລ້ວເພິ່ນບໍ່ຊື້, ເພິ່ນຊື້ເຮືອນ, ກໍແລ້ວໄປ, ລຸງກໍບໍ່ໄດ້ສົນໃຈວ່າຢາກໄດ້ຫຍັງ. ແຕ່ຄາວແຕ່ກີ້ມາໃໝ່ໆ.